ຽມໄປອີກແລ້ວມື້ນີ້ ເຕັມເຮືອ ເຄື່ອງເຕັມລຳເຮືອເລີຍ. ມື້ນີ້ເບິ່ງຂອງຢູ່ຂອງກິນ ບ່ອນຢູ່ບ່ອນນອນ ໄປແຄມປິງຢູ່ປ່າເນາະ ຊ່ວງນ້ຳລົງ. ທາງນີ້ແມ່ນນ້ຳເຊສະຫງວນທຸກຄົນນີ້ ນ້ຳແຫ້ງເບິດແລ້ວຕອນນີ້. ເດ ໄປກັບເຈ້ເພິ່ນເນາະ ສອງສາມຄົນ. ພຸ້ນນະ ຜູ້ນີ້ແຮງເລີດ ຜູ້ນີ້ເລີດແຮງ ຜູ້ນີ້. ເປີດຕູ້ໄປພ້ອມ ເປີດຕູ້ໄປພ້ອມເລີຍ. ບໍ່ເຮີ້ຍ ບໍ່ໄດ້ຊິເປັນລິງນີ້ເຮີ້ຍ ຄືໝາກກ້ວຍດິບບໍ່ເຮີ້ຍ. ຈະຊິເບິດແຫຼະ ກ້ວຍສຸກ ສຸກນຳບໍ່ທັນ ຈິຕະຫຼອດ. ນ້ຳເຢັນແລ້ວພຸ້ນ ປ້າ ນ້ຳລົງແລ້ວ. ປ້ານັ້ນແຫຼະ ເບິ່ງບັນຍາກາດດີແຮງອີ່ຫຼີ ແຄມພູ. ຊ່ວງນີ້ນ້ຳລົງແຮງ ບັນຍາກາດກະດີ ງາມພ້ອມທຸກຄົນ. ເບິ່ງນີ້ ພຸ້ນນະ ສາລາ ສາລາລົງເບື້ອງນັ້ນ ລົງເບື້ອງແກ້ງລີນເນາະທຸກຄົນ. ເບື້ອງນັ້ນແກ້ງລີນເດີ ທາງນີ້ທາງເຊສະຫງວນ. ບັນຍາກາດດີແຮງ. ຕອນນີ້ກຽມລົງນອນກິນເຂົ້າປ່າ ລົງນອນກິນເຂົ້າປ່າຫັ້ນເດ. ເຄື່ອງເຕັມເຮືອເລີຍ. ເປີດຕູ້ ເປີດຕູ້ ເປີດຕູ້. ຈັກສີ່ສູບ ເຮົາກຽມໄປແລ້ວເດີມື້ນີ້. ນີ້ທີມງານເກົ່າ ທີມງານເກົ່າເຮົາ ໄປ ໄປ ວັນນີ້ ໃສ່ຢູ່ໃສ່ກິນຕາມສາຍເຊລະນອງ ໄປຕາມສາຍເຊລະນອງມື້ນີ້ ເລາະ. ສາມບໍ່? ສາມຈ້າ. ຄັນບໍ່ຖືກເດ້ ເຮັດໄດ້ ຄັນບໍ່ຖືກນີ້ ໂອນເດີ ໂອນຈ່າຍເອງເດີ. ໂອ້ ສ່ຳເພິ່ນຊິແອັບພຸ້ນ ຊົ່ວໂມງໜຶ່ງຮອດ. ປ້າ ເບິ່ງມັນລົງຄັກອີ່ຫຼີທາງນີ້ເນາະ. ເຫັນຫັກເບິດເລີຍກົກໄມ້ທາງນີ້ເນາະ. ເນາະ ຫັກເບິດເລີຍເນາະກົກໄມ້. ເອີ ຫັກມັນ ຫົວນ້ຳມັນເຫິນໆ ມາເດ້. ເອົາໄປລອຍນ້ຳ ເອົາໄປລອຍນ້ຳ. ເອີຍ ແມ່ລູກອ່ອນໄດ໋. ຮະ? ມັນລົງເຈົ້າຂອງບໍ? ເອີ ລົງເຈົ້າຂອງ. ບັດນີ້ກະຮອດຈຸດໝາຍປາຍທາງບ່ອນພັກແລ້ວເນາະ ຮອດແຄມຂອງເຮົາແລ້ວ ນີ້ເລີຍ. ຕອນນີ້ກຳລັງກິນເຂົ້າທຸກຄົນ ກິນເຂົ້າທ່ຽງ. ໄປ ໄປເບິ່ງໄດ້ຂອງກິນຫຍັງນີ້. ນີ້ ອາຫານ ອາຫານກິນຢູ່ປ່າ. ຂ້ອຍຫັກແລ້ວໄມ້ນີ້. ໂອ້ ຢູ່ປ່າກໍແຊບ ຢູ່ປ່າກໍແຊບ ອາຫານແຊບຂະໜາດເລີຍ ສ່ຳກິນຢູ່ໃນເມືອງເນາະ. ອາຫານແຊບ ອາຫານແຊບ. ປ້າ ປ້າ ພີ້ ສ່ຳນັ່ງກິນຢູ່ເຮືອນເລີຍ ກິນຢູ່ໂຕະຢູ່ຕັ່ງຂ້າງໃນ. ເດ້ ເອົາມາອີກຕັ່ງ. ຮອດເດວຫາແມ່ ກະດັງເປັນລັງໄຟນີ້ໂຕ. ມາ ຈັບມາ ໄປພຸ້ນເດີ ເພື່ອເອົາເລີຍ. ເຂົ້າມັນກໍງາມບະ ເຂົ້າໃໝ່ ບໍ່ງາມກໍບໍ່ກິນເລີຍ. ກິນ ກິນ ກິນເຂົ້າຢູ່ປ່າແຊບຂະໜາດ. ຜັກນີ້ກໍໄປເກັບເອົານ້ຳຕົກ ເກັບມາແຕ່ໄກ. ນອນສອງເຕັນກໍໄດ້ແມ່ນແຫຼະ. ບໍ່ ມັນແອອັດ ມັນໃກ້ກັນໂພດ. ຢູ່ນີ້ລະເໝາະແລ້ວ. ກາງແຄມ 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 ກາງແຄມ. ຄືທັງພີ້ລຽບຮ້ອຍ. ທີນີ້ກໍໄດ້ມີເງິນແຕ່ແບັດເຕີຣີໝົດ. ຂໍກາເຟແດ່ ຂໍກາເຟແດ່ ສອງຊອງ. ຮະ? ຈັກເຂົາວ່າເອົາມາພີ້ແຫຼະ. ໂອ້ ຄັກ ງອຍເບິ່ງນີ້ເລີຍ. ນອນບໍ່ໄດ້ແປງມັນມາ. ມາໃຊ້ຊີວິດຢູ່ປ່າຈັກມື້? ສອງມື້ສາມມື້ບໍ່? ຫຼາຍມື້ເຕີບ. ເອົາໄປໃຫ້ພໍ່ເດີ ໄປໃຫ້ພໍ່ໄປ. ຈັກໜ້ອຍເພິ່ນແລ້ວຜ້າກ່ອນ ຈັ່ງຊິເອົາໜໍ່ໄມ້ເທົ່ານີ້. ກ່ອນມື້ແລງງານກິນແລ້ວກໍນອນ. ເອີ.